ສະບາຍດີ ພວກເຮົາ ໄອຄອນິກ. ເອົາ ເລີ່ມຈາກອ້າຍທອຟຟີເລີຍ. ໂດຍ ພວກເຮົາກໍຮູ້ສຶກຕື່ນເຕັ້ນແຮງເນາະ ເພາະວ່າແຕ່ລະຄົນກໍບໍ່ຮູ້ວ່າໃຜຈະໄດ້ເດແດ່ ລວມເຖິງຕົວເອງນຳ ກໍບໍ່ຮູ້ວ່າຊິໄດ້ບໍ່ ກໍຮູ້ສຶກຕື່ນເຕັ້ນແຮງ ແລ້ວກໍກົດດັນແຮງ ແລ້ວກໍດີໃຈແດ່ທີ່ວ່າຜົນລັບອອກມາມີເຮົາໃນຫັ້ນ. ໂດຍ ກໍຊິເປັນຟີລປະມານດຽວກັນເລີຍ ແຕ່ກໍຮູ້ສຶກດີໃຈທີ່ໄດ້ຮ່ວມທັງເຈັດຄົນນີ້ ແລ້ວກໍຢາກຝາກຊັບພອດສຳລັບຄົນທີ່ບໍ່ໄດ້ເດນຳໃນວົງຂອງພວກເຮົາ ໄອຄອນິກນີ້ ກໍຢາກຝາກຊັບພອດເຂົາເຈົ້າຕື່ມເດີ ຂອບໃຈ. ໂດຍ ກໍຮູ້ສຶກເປັນກຽດ ແລ້ວກໍຮູ້ສຶກໂລ່ງທີ່ໄດ້ເດບິວເນາະ ມາຢູ່ໃນໄອຄອນິກນີ້ ກະທຸກຄົນເກັ່ງຫຼາຍ ກະຝາກທຸກຄົນທີ່ໄດ້ເຂົ້າຮອບ ແລ້ວກະບໍ່ໄດ້ເຂົ້າຮອບແດ່ ຝາກຊັບພອດທຸກຄົນແດ່ເດີ. ໂດຍ ຂອບໃຈ. ໂດຍ ອ້າຍກໍເວົ້າເບິດແລ້ວເນາະ ແລ້ວເຮົາກໍຂໍເວົ້າວ່າ ເຮົາຂອບໃຈຫຼາຍເດີທີ່ເລືອກພວກເຮົາ ພວກເຮົາກໍຕັ້ງໃຈມາ EP ແລກແຫຼະເນາະ ພວກເຮົາເນາະ. ໂດຍ ຂອບໃຈເດີ ຈາກອ້າຍອາເລັກ ອີ່ຫຍັງຫຼາຍຄົນ ໂດຍ ຂອບໃຈ. ໂດຍ ສຳລັບມື້ນີ້ກະຮູ້ສຶກດີໃຈຫຼາຍເນາະ ທີ່ໄດ້ເປັນສ່ວນໜຶ່ງໃນສະມາຊິກທີ່ໄດ້ເດບິວ ແລ້ວກະຕ້ອງຂອບໃຈເລີຍ ລາຍການນີ້ກະຄືຂອບໃຈສະປອນເຊີເນາະ ຈະບໍ່ມີພວກເຮົາເລີຍ ຖ້າບໍ່ມີສະປອນເຊີ ບໍ່ມີທີມງານ ບໍ່ມີອ້າຍອາເລັກ ຫຼືວ່າບໍ່ມີທຸກສິ່ງທຸກຢ່າງທີ່ເຮັດໃຫ້ເຮົາ ກະຕ້ອງຂອບໃຈທຸກສິ່ງທຸກຢ່າງທີ່ເຮັດໃຫ້ພວກເຮົາໄດ້ມາເຈີກັນເນາະ ຖືວ່າກະຜ່ານມາໄດ້ແລ້ວເນາະ ອຸປະສັກຫຼາກຫຼາຍ ກະຮູ້ສຶກ ຄ້າຍໆກັນ ກໍໂລ່ງເນາະ ມື້ນີ້ຮູ້ສຶກວ່າໂລ່ງແຮງ ແຕ່ກະແອບຕົກໃຈຢູ່ ເພາະວ່າແອບຄິດລະວ່າອາດຈະບໍ່ໄດ້ເດບໍ່ຫັ້ນນະ ກໍເລີຍແບບ ຕອນໄດ້ປະກາດຊື່ມາກໍຕື່ນເຕັ້ນແຮງ ແຕ່ວ່າກໍດີໃຈແຫຼະ ເພາະວ່າທຸກຄົນແບບທຸ່ມເທມານຳກັນຫຼາຍ ກໍເລີຍແບບ ຝາກຕິດຕາມເບິ່ງພວກເຮົາຕໍ່ໄປວ່າພວກເຮົາຊິໄປເຖິງຈຸດໃດ. ຮູ້ສຶກດີໃຈທີ່ໄດ້ເດບິວເນາະ ເພາະວ່າແຕ່ລະຄົນແບບເກັ່ງ ແລ້ວກໍແບບງັດຂອງກັນມາແຮງ ແລ້ວມື້ນີ້ໄດ້ຮັບໂອກາດຈາກທາງອ້າຍອາເລັກ ແລ້ວກໍທາງຜູ້ໃຫຍ່ທີ່ເຫັນສັກກະຍະພາບໃນໂຕຂອງໄທເກີ ໄທເກີກໍຮູ້ສຶກວ່າຂອບໃຈ ຂອບໃຈຫຼາຍໆ ແລ້ວກໍຮູ້ສຶກວ່າຂອບໃຈທຸກຄົນທີ່ສູ້ມານຳກັນ ໂດຍຕາງໜ້າໝູ່ໆທຸກຄົນໃນການຂອບໃຈອ້າຍອາເລັກ ປະທານເອລິສທີ່ໃຫ້ໂອກາດ ແລ້ວກໍເຫັນສັກກະຍະພາບຂອງພວກເຮົາເນາະ ແລ້ວພວກເຮົາຫວັງວ່າການທີ່ພວກເຮົາເດບິວ ພວກເຮົາຊິຕັ້ງໃຈເຮັດໃຫ້ມັນເຕັມທີ່ ແລ້ວກໍຫຼັກໆກໍຄືສະປອນເຊີ ວັດສະລີນ ແລ້ວກໍຜະລິດຕະພັນຕ່າງໆ ທີ່ໄດ້ໃຫ້ການສະໜັບສະໜູນຂອງພວກເຮົາ ທີ່ໄດ້ເຫັນສັກກະຍະພາບຂອງພວກເຮົາ ພວກເຮົາຈະຕັ້ງໃຈໃຫ້ເຮັດໃຫ້ເຕັມທີ່. ໂດຍ ກະຝາກໄວ້ກັບທຸກຄົນເນາະ ກະຄືຝາກພວກເຮົາແດ່ເດີ ຄົນທີ່ຊັບພອດ Boy To Shine ມາແລ້ວ ກະຢາກໃຫ້ກັບມາຊັບພອດ ໄອຄອນິກ ຄືກັນເນາະ ກະບໍ່ວ່າຈະເປັນຜົນງານຕ່າງໆ ທີ່ເຮົາກຳລັງຊິປ່ອຍອອກມາເນາະ ບໍ່ວ່າຈະເປັນເພງ ຫຼືວ່າອາດຈະເປັນອີ່ຫຍັງ ກະເຮົາເວົ້າບໍ່ໄດ້ເທື່ອ ແຕ່ກະຕ້ອງໄດ້ຖ້າລຸ້ນເອົາ ຝາກທຸກຄົນຕິດຕາມພວກເຮົາແດ່ເດີ ບາຍບາຍ. ຝາກຕິດຕາມ ໄອຄອນິກ ແດ່ເດີ.